ມື້ນີ້ຂ້ອຍກັບແມ່ຍ່າກັບພໍ່ປູ່ພາກັນໄປກິນເຂົ້າຢູ່ເຮືອນຂວັນອີກແລ້ວ. ອັນນີ້ກໍຄືຈະເປັນທາງໄປເຮືອນຂວັນຫັ້ນເລີຍ. ຂວັນມື້ນີ້ຫັ້ນກໍຈະເປັນຂວັນຂຶ້ນເຮືອນໃໝ່ຂອງໄທບ້ານນີ້ແຫຼະ ຢູ່ໃກ້ໆກັນ. ເຮືອນທີ່ຈະຂຶ້ນເຮືອນໃໝ່ຫັ້ນກໍຈະເປັນເຮືອນຫຼັງນີ້ເລີຍ. ຫຼຽວໄປແລ້ວເຫັນຄົນນັ່ງຢູ່ໜ້າບ້ານຈົນເຕັມ. ຕອນໄປນີ້ໂຟກັສກໍຂີ່ຫຼັງແມ່ຕູ້ຍ່າແບບນີ້ໄປນີ້ດີໃຈສຸດລະ. ຄັນອຸ້ມເອົານີ້ບໍ່ມັກປານໃດ, ຄັນວ່າຂີ່ຫຼັງແບບນີ້ຫັ້ນລະແມ່ນສຸດໃຈເລີຍ. ກ່ອນທີ່ຈະພາກັນມາຫັ້ນ ແມ່ຍ່າກໍເກືອບວ່າແຕ່ງກິນສວຍລະ ເພາະວ່າສວຍເຕີບ. ພໍ່ປູ່ຈັ່ງບອກວ່າມື້ນີ້ຫັ້ນໄປເຮືອນຂວັນ ຂະເຈົ້າຂຶ້ນເຮືອນໃໝ່. ອັນນີ້ນີ້ກໍຈະເປັນທາງເຂົ້າຍ່າງໄປຫາເຮືອນຫັ້ນເລີຍ. ເຮືອນນີ້ນະ ຂ້ອຍຢູ່ເຮືອນແມ່ຍ່າ ຂ້ອຍຢືນຢູ່ປ່ອງຢ້ຽມຫັ້ນ ກໍຫຼຽວມາເຫັນ ກໍບໍ່ໄດ້ໄກ. ຕອນຈຸຂ້ອຍມານີ້ກໍຄົນຫຼາຍໆ ເພາະວ່າຈຸຂ້ອຍມາເອົາສວຍເຕີບ ຄົນມາຫຼາຍແທ້ຫຼາຍວ່າ ຈົນວ່າເກືອບບໍ່ມີບ່ອນນັ່ງ. ແນວວ່າຕອນມາຫັ້ນກໍ 11 ໂມງເຄິ່ງ ຈົນວ່າ 12 ໂມງຫຍັງລະ. ຄົນເຂົາລະພາກັນລຸໄປແຕ່ຕອນ 10 ໂມງປາຍພຸ້ນ. ມາຮອດລະແມ່ຍ່າຂ້ອຍກໍຮີບເອົາເງິນໄປມອບໃຫ້ເຈົ້າພາບ. ເຈົ້າພາບເຮືອນນີ້ກໍໃຈດີ ຍິ້ມແຍ້ມແຈ່ມໃສຕ້ອນຮັບແຂກຄົນດີຢູ່ກໍ. ສ່ວນຂ້ອຍກໍໄປຍ່າງເລາະໆລຽບໆແຖວງານຫັ້ນລະ ແລ້ວກໍພາກັນໄປຊອກໂຕະນັ່ງບາດນັ້ນ. ເຖິງວ່າແຂກຄົນຈະພາກັນໄປຫຼາຍລະ ແຕ່ວ່າພໍ່ຄົວແມ່ຄົວກໍກຳລັງແຕ່ງກິນບໍ່ທັນແລ້ວ ເພາະວ່າອັນກິນຫັ້ນຫຼາຍແຮງ. ແນວວ່າເຂົາເຮັດຫຼາຍເມນູເອົາແທ້ເອົາວ່າເອີຍ. ເຮືອນນີ້ກໍຈະເປັນປະມານນີ້ ຫຼັງງາມໆ. ເຮືອນຫຼັງນີ້ນະ ຂ້ອຍແຍງຕະຫຼອດຕອນບໍ່ທັນແລ້ວ ຕອນຫາກໍເລີ່ມຕັ້ງ. ຂ້ອຍແຍງແຕ່ຕອນຫາກໍເລີ່ມຕັ້ງເສົາພຸ້ນລະ ຈົນວ່າຮອດມື້ແລ້ວ. ເພາະວ່າເຮືອນຫຼັງນີ້ກໍບໍ່ໄດ້ຢູ່ໄກຈາກເຮືອນແມ່ຍ່າຂ້ອຍເດ້. ແຕ່ລະມື້ຫັ້ນຂ້ອຍຢືນຢູ່ປ່ອງຢ້ຽມປາກລະບຽງໜ້າບ້ານ ຂ້ອຍກໍຫຼຽວມາເຫັນລະ. ເຮືອນຫຼັງນີ້ບໍ່ໄດ້ຕັ້ງຢູ່ແຄມທາງໃຫຍ່ ໂຄດໂຊກດີເລີຍ ບໍ່ໄດ້ລັກໄລ່ສຽງລົດຄືກັບເຮືອນແມ່ຍ່າຂ້ອຍ. ຕັ້ງຢູ່ອ່າວໄກທາງໜ້ອຍໜຶ່ງ ທາງຫຼັງກໍມີພູ ທາງໜ້າກໍມີທົ່ງນາ ງາມກໍວິວຫັ້ນນະ. ເຮືອນແມ່ຍ່າຂ້ອຍຫັ້ນລະແມ່ນຕັ້ງຢູ່ແຄມທາງໃຫຍ່ ລັກໄລ່ສຽງລົດສຽງແກເອົາແທ້ວ່າ. ຕອນຫາກໍມາຢູ່ຈີນທຳອິດຫັ້ນ ຂ້ອຍຄິດວ່າຄົນຈີນຕັ້ງເຮືອນໃໝ່ລະບໍ່ມີການຂຶ້ນເຮືອນໃໝ່ ບໍ່ມີພິທີຄືກັບຄົນລາວເຮົາ ແຕ່ວ່າເຂົາກໍເຮັດຄືກັບເຮົາຫັ້ນລະ. ຕ່າງແຕ່ວ່າຮີດຄອງຂອງເຂົາຫັ້ນຈະຕ່າງກັບຮີດຄອງຂອງບ້ານເຮົາໜ້ອຍໜຶ່ງ. ແຕ່ວ່າຄົນຈີນຢູ່ນີ້ເວລາເຂົາຈະເຮັດດອງຂຶ້ນເຮືອນໃໝ່ນີ້ ເຂົາກໍເບິ່ງເລີກເບິ່ງຍາມຢູ່ເດີ້. ທີ່ສຳຄັນທີ່ສຸດຢູ່ຈີນກໍຄືເວລາເຮັດງານນີ້ ເຂົາຈະບໍ່ລົງທຶນບໍ່ເນັ້ນໜັກກັບເຄື່ອງດື່ມຄືກັບຢູ່ລາວ. ອັນທີ່ເຂົາເນັ້ນໜັກກໍຄືອາຫານ ເຮັດຫຼາຍແທ້ຫຼາຍວ່າ ຈົນວ່າລົ້ນໂຕະຍົງໆກັນຂຶ້ນຢູ່ ທັດເບິ່ງແມະ. ເສີບບໍ່ຢຸດຈົນວ່າເຮົາອີ່ມພຸ້ນລະ. ອາຫານບາງຖ້ວຍນີ້ຂ້ອຍກໍບໍ່ໄດ້ຄີບກິນຈັກຄຳເລີຍ ແບບວ່າມັນຫຼາຍໂພດ ແລ້ວຂ້ອຍບໍ່ຮູ້ວ່າຈະກິນອັນໃດ ບາງອັນກໍຮອດບໍ່ຮູ້ວ່າແມ່ນຊີ້ນອັນໃດເລີຍ. ແຕ່ວ່າອາຫານນີ້ກໍມີແຕ່ແນວແຊບໆຢູ່. ກິນໄປກິນມາຈົນວ່າອີ່ມ ແຕ່ວ່າອາຫານຫັ້ນຍັງສ່ຳເກົ່າຢູ່ ເສຍດາຍໄດ້ຫຼາຍໆຊະ. ວ່າເລື່ອງອາຫານເຂົາບໍ່ໄດ້ເນັ້ນໃຫ້ມັນພໍກິນ ແຕ່ວ່າເຂົາເນັ້ນໃຫ້ມັນເຫຼືອຫຼາຍກວ່າ. ແຕ່ວ່າເລື່ອງເຄື່ອງດື່ມນີ້ເຂົາວາງໂຕະພໍເປັນພິທີ ມີເບຍສອງປົງ ນ້ຳສົ້ມ ແລ້ວກໍເປັບຊີຕຸກໜຶ່ງ. ຫຼັງຈາກກິນເຂົ້າສວຍແລ້ວກໍພາກັນກັບເຮືອນລະ. ອັນທີ່ຈິງຫັ້ນແມ່ຍ່າກັບກ່ອນ ພາໂຟກັສກັບກ່ອນ ແລ້ວຂ້ອຍຫັ້ນກັບນຳຫຼັງ. ບັດກັບຂ້ອຍຈັ່ງວ່າກ້າຖ່າຍເອົາເຮືອນຫັ້ນ ເຮືອນຫັ້ນເປັນເຮືອນສາມຊັ້ນ ຫຼັງໃຫຍ່ຫຼັງງາມຢູ່ ກໍສົມອັນທີ່ຂ້ອຍແຍງມາແຕ່ຕອນຫາກໍເຮັດພຸ້ນລະ. ຕອນໄປຫັ້ນຂ້ອຍຖ່າຍເອົາໜ້ອຍດຽວ ຖ່າຍແບບຜ່ານໆ ເພາະວ່າຂ້ອຍກໍຟ້າວແລ່ນເຂົ້າໄປ ເພາະວ່າເຫັນຄົນຫຼາຍໆ ລະຢ້ານບໍ່ມີໂຕະນັ່ງແດ່. ລະພາບກໍຕັດມາທີ່ຕອນແລງເລີຍ ຕອນ 5 ໂມງເຄິ່ງ ຂ້ອຍກັບແມ່ຍ່າກໍພາກັນຍ່າງກັບໄປກິນເຂົ້າແລງອີກ. ແປກບໍ່ ຢູ່ຈີນນະ ເຂົາລ້ຽງເຂົ້າສວຍລະຍັງບໍ່ແລ້ວ ຍັງໄດ້ລ້ຽງເຂົ້າແລງອີກ. ຂ້ອຍກັບແມ່ຍ່ານີ້ກໍຕອນເຊົ້າໄປກໍຟ້າວ ຕອນແລງໄປກໍຟ້າວ ຢ້ານແຕ່ບໍ່ທັນ. ເຂົາທັດຕອນໄປຕອນແລງນີ້ນະ ລັດໄປທາງລັດເລີຍ. ຂ້ອຍມາທຳອິດ ຂ້ອຍກໍຮູ້ສຶກວ່າມັນແປກໆ ລ້ຽງເຂົ້າສວຍລະຍັງໄດ້ລ້ຽງເຂົ້າແລງແດ່. ແຕ່ວ່າຢູ່ດົນໄປລະມັນກໍລຶ້ງ ຄືວ່າເປັນເລື່ອງປົກກະຕິໄປເລີຍ. ກິນເຂົ້າແລງອີ່ມລະຍັງບໍ່ພໍ ຍັງຫໍ່ຂອງເຂົາກັບມາເຮືອນອີກ. ທີແລກຂ້ອຍກໍວ່າຈະບໍ່ຫໍ່ຫັ້ນລະ ແຕ່ວ່າເຂົາຫຼຽວໄປທາງອື່ນ ຄືວ່າເຫັນເຂົາຫໍ່ຫຼາຍຄົນ ລະມີແມ່ຕູ້ອັນໜຶ່ງເຈົ້າຂອງງານຫັ້ນລະ ລາວຈັບຖົງຢາງມາຢາຍໃຫ້ແຂກຄົນຫໍ່. ຂ້ອຍກໍເລີຍອົດບໍ່ໄດ້ ເອົາຖົງໜຶ່ງມາຫໍ່ເອົາຊີ້ນໝູ. ເມນູທີ່ຂ້ອຍຫໍ່ຫັ້ນກໍຈະເປັນໜຶ້ງເຂົ້າໜຽວໃສ່ຊີ້ນໝູອັນໃດນີ້ລະ. ລະພໍ່ຕູ້ສອງຄົນອັນນັ່ງຫັ້ນນະ ພາກັນຫໍ່ໃຫ້ຂ້ອຍເອົາແທ້ວ່າ ວ່າເສຍດາຍວ່າຊັ້ນ ຈົນວ່າເປັນລຸ່ມປຸ້ມປ່ຽງຄືທີ່ເຫັນຫັ້ນເລີຍ.